ຄັບ ສະບາຍດີຕອນເຊົ້າ. ມື້ນີ້ພາພີ່ພານ້ອງມາກ່ຽວເຂົ້າເນາະ, ກະເຂົ້າເຫຼືອງແລ້ວ. ຖືວ່າເທື່ອແລ້ວນັ້ນໄດ້ມາຖ່າຍ ກະຄືມາຖ່າຍປາຂ້ອນເນາະ. ມື້ນີ້ຖືວ່າເຂົ້າເຫຼືອງແລ້ວ ຈະໄດ້ກ່ຽວເຂົ້າເນາະ. ສະນັ້ນພາພີ່ພານ້ອງມາເບິ່ງບັນຍາກາດການກ່ຽວເຂົ້າ. ດຽວນີ້ໄດ້ຈ້າງຄົນປະມານ 10 ຄົນເນາະ, ແຕ່ວ່າລວມທັງເອົາແຮງແດ່ກໍຈະມີຢູ່ 20 ປາຍຄົນ ວ່າຈະແລ້ວຫຼືວ່າບໍ່ແລ້ວເນາະ. ນາປະມານ 6 ໄຮ່. ເອົາ ໄປຕິດຕາມຮັບຊົມເນາະ. ດຽວນີ້ກໍພີ່ນ້ອງທີ່ມາຊ່ອຍກໍກຳລັງທະຍອຍມາເນາະ, ຍັງບໍ່ໄດ້ລົງກ່ຽວເທື່ອ. ສະນັ້ນຕິດຕາມຮັບຊົມເນາະທຸກຄົນ. ນາລົມມີແຕ່ໄຮ່ດຽວນີ້ເນາະ, ເຂົ້າລົມ. ຖືວ່າລັອກອື່ນໄຮ່ອື່ນກໍບໍ່ລົມເນາະ, ມີແຕ່ໄຮ່ດຽວທີ່ລົມ. ນາກໍບໍ່ໄດ້ລົມເນາະ, ບໍ່ໄດ້ເປັນນ້ຳ, ນາແຫ້ງລະ, ຖືວ່າຕັດນ້ຳ ນາ ນ້ຳແຫ້ງໝົດລະເນາະ. ເລີ່ມໄຮ່ແລກ ໄຮ່ແລກ ໄຮ່ແລກ ໄຮ່ທຳອິດ. ໂອເຄ ແລ້ວໄປລະສອງໄຮ່ເນາະ ດຽວນີ້ເນາະ, ແລ້ວໄປລະສອງໄຮ່. ດຽວນີ້ມາຕໍ່ໄຮ່ໃຫຍ່ກວ່າເພິ່ນເນາະ. ແນວໃດກໍຕິດຕາມຮັບຊົມເນາະ. ຖືວ່າຄົນມາຊ່ອຍນີ້ປະມານ 30 ປາຍເນາະ, ເມື່ອກີ້ນັບ 20 ຄົນບໍ່ແມ່ນເນາະ. ນີ້ແມງຕັກແຕນເນາະ ຂອງແຊບ. ບໍ່ມີໃຜເອົາ ບໍ່ມີໃຜເອົາມາພີ້ເດີ ແມງນະງາມເດີ. ເວລາກ່ຽວເຂົ້າຈະມີແມງຕັກແຕນໜ້າງາມເນາະ ອັນນີ້ເນາະ. ບາງທ້ອງຖິ່ນເຂົາເອີ້ນແມງມັນເນາະ ອັນນີ້ເນາະ. ວ່າທ້ອງຖິ່ນໃດທີ່ເອີ້ນແນວໃດກໍຄອມເມັນມາໄດ້ເນາະ. ແຕ່ວ່າທາງເຮົາເຂົາເອີ້ນວ່າແມງໜ້າງາມເນາະ, ໜ້າມັນງາມ ເຂົາເອີ້ນວ່າແມງໜ້າງາມ. ບາງທ້ອງຖິ່ນເຂົາເອີ້ນແມງມັນເນາະ ອັນນີ້ເນາະ. ແຕ່ວ່າເອົາມາກິນແລ້ວຈະແຊບ, ເອົາມາຈີ່ກິນເນາະ, ຈີ່ແລ້ວກໍເອົາບ່າຍເຂົ້າກິນ. ດຽວທ້າຍຄລິບຈະບ່າຍເຂົ້າໃຫ້ທຸກຄົນໄດ້ເບິ່ງເນາະ. ຈະມີລົດຊາດຫວານຫອມເນາະ. ດຽວໄປລຸ້ນນຳກັນເນາະວ່າຈະໄດ້ຫຼາຍບໍ່. ຮະ ເບິ່ງເນາະ. ອໍ ເຮົາໄດ້ໂຕດຽວ. ບາງຄົນບໍ່ໄດ້ເອົາໄປຈີ່ກິນເນາະ, ຈະກິນດິບເລີຍ ເພາະວ່າມັນມີລົດຊາດຫວານ, ກິນກັບມັນໆໄວ້ເນາະ. ແຕ່ເຮົາບໍ່ກ້າກິນ ຈະເອົາໄປຈີ່ເນາະ. ມາ ມາ ດຽວເຮົາມາຮ່ວມກັນເນາະ, ເພາະວ່າດຽວນີ້ກ່ຽວເຂົ້າມາຈຸບ່ອນດຽວກັນແລ້ວ ແມງຈະຂ້ອນເນາະ. ດຽວມາຊອກນຳກັນ. ບໍ່ຫັນລະ. ຫອມແທ້ໆ ບໍ່ມີກຳລະນີ້. ນີ້ເຮ ບໍ່ຫັນແມງກະນີ້ເຮ. ບໍ່ມີເນາະ ບໍ່ມີ. ດຽວເຮົາໄປຊອກໄຮ່ໃໝ່ເນາະ, ດຽວໄປລຸ້ນໄຮ່ໃໝ່ກັນ. ບໍ່ຫັນໜ້າກຳລະນີ້. ອັນມວຍແປງອັນນີ້ລະ. ຍ້ອນຍຸກເນາະ ເປັນເດັກນ້ອຍ ຕອນເດັກນ້ອຍນີ້ຈະເຮັດແບບນີ້ແຫຼະ ໄວ້ເປົ່າ ມີແລ້ວແຫຼະ ຝົນນະ ພໍ່ແມ່ຈະດ່າເນາະ ເວລາເປົ່າແລ້ວວ່າຝົນຈະຕົກເນາະ ແທ້ຈິງກໍບໍ່ຕົກຫັ້ນແຫຼະ. ເອົາແລ້ວຕອນເຊົ້າ 30 ປາຍຄົນ 32 33 ຄົນ. ກ່ຽວໄວ້ ກ່ຽວໄວ້ ຫ້ອມແມງຕັກແຕນນີ້ນະ. ບໍ່ແລະ ນັ່ງຖ່າຍຢ່າງດຽວແຫຼະ. ແໝ່ ສົ່ງກ່ຽວເຂົ້າມາສຸດຂອບເນາະ ເບິ່ງຄົນໃດກໍຈະ ລໍຖ້າເຝົ້າເອົາແມງ. ເຮົາກໍບໍ່ໄດ້ລະ ຂ້າພະເຈົ້າບໍ່ໄດ້ເນາະ ເພາະວ່າຖ່າຍຄລິບຢ່າງດຽວ. ດຽວມາລຸ້ນກັນເນາະ ໃຜວ່າຈະໄດ້ເນາະ. ຊ່ວງກ່ຽວເຂົ້າສຸດຂອບ ສຸດຄັນນານີ້. ດູ ນີ້ ຢູ່ຫັ້ນແຫຼະ ຢູ່ມືຫັ້ນແຫຼະ. ພຸ້ນ ຖ່າຍຮູບຢູ່ພຸ້ນຫັ້ນແຫຼະ ເພິ່ນໄປຖ່າຍຮູບ. ໂອເຄພີ່ນ້ອງ ດຽວນີ້ຮອດໂມງກິນເຂົ້າແລ້ວ ພາພີ່ພານ້ອງໄປພັກຜ່ອນກິນເຂົ້າກ່ອນເນາະ. ດຽວນີ້ຍັງປະມານສີ່ລັອກ ຈັກໜ່ອຍຈະໄປຊ້ຳຕອນທ້າຍເນາະ. ຈະແລ້ວຈັກໂມງກໍເບິ່ງນຳກັນເນາະ. ໂອ້ ກິນດິບເລີຍ ແບບບໍ່ຈີ່ເລີຍເນາະ. ລຸງຄິດວ່າຈັບໄດ້ໂຕເປັນໆ ລະກິນດິບເລີຍ. ໂອເຄ ພັກຜ່ອນແລ້ວກໍໄດ້ເວລາລົງແລ້ວເນາະ. ເມື່ອກີ້ກໍກິນເຂົ້າ ພັກກິນເຂົ້າ ແລ້ວກໍພັກຜ່ອນເລັກນ້ອຍ ແລ້ວກໍລົງເນາະ. ຍັງສາມໄຮ່ ຍັງສາມລັອກ ສີ່ທັງລັອກໜ້ອຍເນາະ. ກໍຈະແລ້ວໄວຢູ່ມື້ນີ້. ມາ ເອົາລົງກັນເລີຍ. ຂໍໂຕກ່ຽວເຂົ້າກ່ອນເດີ. ດຽວໄປເບິ່ງກັນຕອນກ່ຽວແລ້ວພຸ້ນແຫຼະ. ກິນດິບເລີຍເນາະ. ແມ່ນກະ ດຽວກິນດິບເລີຍເນາະ. ເຮີ້ຍໆໆ ແປັບໜຶ່ງ. ແລ້ວແລ້ວ. ເອົາ ໜ້າໃຜໜ້າມັນ. ພີ່ນ້ອງເອີຍ ຍັງມາຕາກກໍມີ ແຕ່ໄປກັບປາແດກກໍເອົາ. ໝາກຫຸ່ງກໍມີ. ໜູຂຽວ ມຶງກິນຕຳໝາກຫຸ່ງ ໝາກຫຸ່ງໂຊນ ມຶງຫາມາເກັບເມືອຕິກໆ ມາຕຳຕິກາ. ຍຳໝາກຫຸ່ງມີ ກໍສະເພາະຄົນທີ່ມາປີໜ້ານີ້ຕ້ອງໄດ້ຕັ້ງຫຼັກມັດ ຄວາມຫຼາຍ ຄວາມກ່ອນ ສອຍລົງມຶງໜຶ່ງແຫຼະນີ້. ເອົາມາຕຳ ຕຳສັກສາມໜ່ວຍກັບເຂົ້າກໍໂທ້ ເຂົ້າບໍ່ຄັກອະ. ບໍ່ມີໃຜຕຳນີ້. ອໍ ໂອ້ ຈະຕຳ ແມ່ຄົວບໍ່ມີນີ້. ມະຂາມ ມະມ່ວງກໍ ຖ້າວ່າມາເຊົາຕຳໝາກຫຸ່ງໃຫ້ກັບເຂົ້າເອົາໂລດ. ດຽວເຂົາໄປຮູ້ ບໍ່ມີຂຶ້ນເຮືອນມາ ມາໃຫ້ຫ້ອງ ລຳໃບລຳງາມ. ມາຖົ່ວດິນມາຖ້າໃສ່ ວາງກັບຜູ້ ຕຳແບບ ມາຖົ່ວດິນ ຂ້ອຍບໍ່ມັກແທ້ໆ ແຕ່ເຂົາວ່າຄົບສະຫຼຸບ ໂອ້ຍ ຂ້ອຍບໍ່ມັກອັນນັ້ນ. ເອົາໝົດແລ້ວແຫຼະ ປາແດກ ປາແດກໃສ່ເປັນໂຕເໝາະສຸດເນາະ ເນາະ. ມັນຕ້ອງບໍ່ມີເຮັດ ປາແດກກັບປາແດກ ປາຊະນິດນີ້ເປັນນ້ຳນີ້ ຄົບຢູ່ໆ ປານນີ້ເໝາະ. ເຕັມບາງອະ. ເອົາມາເຕັມ ເອົາໄປໃຫ້ລາວິນ ກິນບໍ່ອີ່ມໃຫ້ຫໍ ກິນມັນອີ່ມ ໃຫ້ໄດ້ຫຼາຍເລີຍ. ແມ່ໄດ້ຫຼາຍ. ມານັ້ນນີ້ ເຂົາເກາະນະ ເກາະຄໍມາແລ້ວ. ເບິ່ງກ້ອງເດ້ ເບິ່ງກ້ອງເດ້. ເບິ່ງ ຢ່າໃຫ້ເຂົ້າກ້ອງ. ໂອ້ຍ ທີ່ມັນຂຶ້ນມາຕາຍແລ້ວ ມັນໝົດແລ້ວ ເນາະ. ສຸດທ້າຍແລ້ວກໍເຮົາສອງຄົນກໍໄດ້ອະ. ໂອ້ ອີກເອົາສອງຄົນມາສາມຫາດີເນາະ. ເຮົາສອງຄົນໃສ່ດີດີອະ. ເອີ. ເອີຍ. ໂອ້ ຢ່າງຄືແຕ່ວ່າເຮົາໃສ່ແຕ່ພຸ້ນ ມາສົດເວນເລີຍ. ໂອເຄ ເອົາ ຂອບອົກຂອບໃຈຫຼາຍໆ ແລ້ວແລ້ວ. ໂອ້ ຂອບໃຈຫຼາຍໆ ພີ່ນ້ອງເອີຍ ທີ່ມາລັກແທ້ນະຄັບ ຕະຫຼາດຕາສີ ທີ່ໜາວ. ນີ້ຂອງເຮົາກໍ. ໄດ້ຢູ່ໜ້ອຍໜຶ່ງ ຢູ່ຖົງເສື້ອອີກໜ້ອຍໜຶ່ງ ຢູ່ຖົງເສື້ອອີກໜ້ອຍໜຶ່ງເນາະ. ຈັ່ງໃດຈັ່ງເອົາໃສ່. ໂອເຄພີ່ນ້ອງ ກ່ຽວເຂົ້າແລ້ວແລ້ວ ປີນີ້ຖືວ່າຈົບໃນການກ່ຽວເຂົ້າ ຍັງໂມ່ ຍັງກອງເນາະ ຍັງໂມ່ກັບກອງ. ແຕ່ວ່າຄລິບນີ້ເຮົາໄປຈີ່ແມງຕັກແຕນກິນເນາະ ໄປຈີ່ແມງຕັກແຕນກິນ ໄປ. ໄດ້ສາມຫິ້ວ ດຸຍໆ ກິນນະ ໄປກິນນະ ກິນ ກິນແຫຼະ. ນີ້ສຸກແລ້ວ ສາມຫິ້ວເນາະ ມັນໆເລີຍ. ດຽວເອົາເຂົ້າບ່າຍກິນເນາະ. ໂອເຄ ເອົາເຂົ້າໜຽວບ່າຍເນາະ. ນີ້ ໜຽງໃຫ້ມັນໜຽວໄວ້ກ່ອນເນາະ ບໍ່ບ່າຍຫຼາຍ ບ່າຍໜ້ອຍ ບ່າຍຫິ້ວໜຶ່ງ. ເສຍທີ່ເຂົ້າເຢັນເນາະ ເຂົ້າບໍ່ອຸ່ນ ຖ້າກິນກັບແປ້ງເຂົ້າບ່າຍເຂົ້າອຸ່ນນີ້ ໜ້າຈະຄັກກວ່ານີ້ເນາະ. ແລ້ວກໍບ່າຍໃສ່ເກືອໜ້ອຍໜຶ່ງ ລົດຊາດມັນຈະຫວານມັນໆໜ້ອຍເນາະ. ເອີ້ນວ່າແມງມັນກັບແມງຕັກກະແຕນນາງງາມເນາະ. ນີ້ເອົາເກືອໃສ່ ເກືອໃສ່ເລັກນ້ອຍເນາະ ບໍ່ໃຫ້ມັນເຄັມເກີນໄປ. ງາມນີ້ເນາະ. ເອົາຕັກກະແຕນໃສ່ເລີຍບາດນີ້ນະ ຍັດໃສ່ ຍັດເຂົ້າໄປເນາະ ໃຫ້ມັນເຕັມລົ້ນເລີຍເນາະ. ເກືອໂຮຍເຂົ້າໄປອີກ. ດຽວເຮົາບ່າຍແລ້ວ ເຮົາກະຈະອອກໄປກິນຢູ່ວິວທົ່ງນາເນາະ ທີ່ເຮົາກ່ຽວເຂົ້າແລ້ວ. ດຽວເຮົາໄປກິນແບບຊິວໆ. ໂອເຄທຸກຄົນ ລາໄປກັບເຂົ້າບ່າຍແມງນາງງາມເນາະ. ຈະລາໄປກ່ອນເນາະ ໄປເຈີກັນຄລິບຕໍ່ໄປ. ແຊບໆ. ບາຍບາຍທຸກຄົນ ເຈີກັນຄລິບຕໍ່ໄປເນາະ. ໃຜຖືກໃຈກໍກົດແຊກົດໄລໃຫ້ເດີ. ຢູ່ໃຫ້ກິນ. ບໍ່ກິນເຂົ້າ. ໂອເຄ ບາຍບາຍທຸກຄົນ.